ເປີດໃຈນີ້ແນວໃດ ແບບຫາຄົນໂອ້ຄົນລົມ ຫຼືວ່າຫາຄູ່ຊີວິດເລີຍ? ຫາຄູ່ຊີວິດ. ຜູ້ບ່າວນີ້ ຜູ້ບ່າວນະ? ໂດຍ. ອາດຊິລຸ້ນໃຫຍ່ກວ່າຂ້ອຍຫັ້ນລະ. ລຸ້ນໃຫຍ່ກວ່າເຈົ້າເນາະ. ແຕ່ເອົາຄົນມີເງິນມີຄຳ ເອົາຄົນດູແລເຮົາໄດ້. ອັນດັບແລກຕ້ອງໜ້າຕາດີ ຕ້ອງມີເງິນດູແລເຮົາໄດ້. ໂອ້ ໂດຍ ໜ້າຕາດີດູແລໄດ້ເນາະ. ໂດຍ ມີເງິນ ຕ້ອງມີຄົນມີ ໃຊ່ ແມ່ນ ເອົາຄົນທີ່ມີລົດວີໂກ້ຫັ້ນນະ ມີລົດໃຫຍ່ຂັບຫັ້ນນະ. ໂອ້ ສະບາຍດີ ສະບາຍດີ FC ຂອງສາວລານ້ອຍເບິດສູ່ຄູ່ສູ່ຄົນ ບໍ່ວ່າຊິຢູ່ພາຍໃນ ຫຼື ຢູ່ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບຂອງສາວລານ້ອຍອີກແລ້ວເນາະທຸກຄົນເນາະ. ກໍຫາຍໜ້າຫາຍຕາໄປດົນເນາະທຸກຄົນ. ທາງສາວລານ້ອຍກໍຫາກໍແລ້ວວຽກແລ້ວງານເນາະທຸກຄົນເນາະ. ມື້ນີ້ກໍເລີຍວ່າມີໂອກາດອອກມາຕາມຫາຜູ້ສາວໂສດວ່າຊັ້ນຊະເນາະ ເພື່ອໜຸ່ມໆເນາະ ບໍ່ວ່າຈະເປັນໜຸ່ມລາວ ໜຸ່ມໄທ ຫຼື ໜຸ່ມຕ່າງປະເທດທຸກຄົນເອີຍ. ມື້ນີ້ທາງສາວລານ້ອຍກໍມາຮອດຈອດເຖິງເຮືອນຜູ້ສາວໂສດເພິ່ນແລ້ວເນາະທຸກຄົນ. ຄືກໍບໍ່ເຄີຍມາຫາເພິ່ນຈັກເທື່ອເນາະ ກໍມາເປີດໃຈເພິ່ນເປັນຄັ້ງແລກທຸກຄົນເອີຍ. ທາງສາວລານ້ອຍກໍຊິເຂົ້າໄປໂອ້ໄປລົມ ເຂົ້າໄປສອບຖາມເນາະ ທີ່ຜ່ານມາເພິ່ນນີ້ເຄີຍມີຄອບຄົວບໍ່ເນາະທຸກຄົນ ແລະ ອອກມາເປີດໃຈໃນມື້ນີ້ນີ້ ພ້ອມສ້າງຄອບຄົວເລີຍບໍ່ ຫຼືວ່າຫາແຄ່ຄົນໂອ້ຄົນລົມໄປກ່ອນເນາະທຸກຄົນເນາະ. ຕອນນີ້ກໍມາຮອດຈອດເຖິງແລ້ວເນາະ ອາກາດກໍຄ່ອນຂ້າງວ່າຮ້ອນເນາະທຸກຄົນມື້ນີ້. ກໍບໍ່ເວົ້າຫຼາຍໃຫຍ່ຫ່າງເນາະ ກໍຢ່າລືມກົດໄລ ກົດແຊ ກົດຕິດຕາມໃຫ້ສາວລານ້ອຍແດ່ເດີທຸກຄົນ ເພື່ອເປັນແຮງບັນດານໃຈໃຫ້ສາວລານ້ອຍໄດ້ເຮັດຄລິບຕໍ່ໆໄປເນາະ. ໂດຍ ທຸກຄົນ ເປີດພາບມາໃນມື້ນີ້ກໍມາຢູ່ກັບຜູ້ສາວໂສດໜ້າໃໝ່ເນາະ ສາວນົກ. ໂດຍ. ໂດຍ ສະບາຍດີເດີ. ສະບາຍດີ. ໂດຍ ສະບາຍດີທາງຜູ້ສາວເນາະ ມາພົບມາພໍ້ກັນເປັນຄັ້ງແລກ ທາງທີມງານເຮົາກໍຢາກຈະຖາມຊື່ ມີຊື່ວ່າແນວໃດນໍ? ຫຼ້ານ້ອຍ. ຊື່ຫຼ້ານ້ອຍ. ໂດຍ. ໂອ້ ນາງຫຼ້ານ້ອຍ. ອາຍຸຈັກປີແລ້ວນີ້? 31. 31 ບໍ? ໂດຍ. ອາຍຸ 31 ປີ ເຄີຍມີຄອບຄົວບໍ່? ເຄີຍມີ ແຕ່ວ່າບໍ່ເຂົ້າໃຈກັນເລື່ອງເງິນ ກໍເລີຍປະກັນ. ບໍ່ເຂົ້າໃຈກັນເລື່ອງເງິນ. ໂດຍ. ກໍເລີຍວ່າຕ້ອງເລີກລາກັນ. ໂດຍ. ເລີກລາກັນໄດ້ຈັກປີແລ້ວ? 12. ປ້າ 12 ປີ. ໂດຍ ກໍເລີຍໂສດ ກໍເລີຍໂສດ 12 ປີເລີຍ. ຕັ້ງແຕ່ວ່າເລີກກັບເພິ່ນ ທາງສາວຫຼ້ານ້ອຍກໍບໍ່ໄດ້ໂອ້ລົມກັບໃຜບໍ່? ບໍ່. ໂອ້ ຍັງບໍ່ມີຜູ້ຖືກໃຈບໍ່ ຫຼືແນວໃດ? ກໍຍັງບໍ່ພໍ້ຫັ້ນນະ. ແຕ່ກໍມີຢູ່ບໍ່ ຜູ້ທີ່ແບບເຂົ້າມາຫານະ? ຜູ້ເຂົ້າມາຫາບໍ? ໂດຍ. ບໍ່. ບໍ່ມີບໍ? ບໍ່ມີ. ມີລູກມີຫຍັງນຳກັນບໍ່? ມີ. ລູກຈັກຄົນ? ລູກຜູ້ໜຶ່ງ. ຜູ້ໜຶ່ງ. ຈັກປີແລ້ວລູກ? 12. ໂອ້ 12 ປີ. ໂດຍ. ແສດງວ່າໄດ້ລູກອອກມາແລ້ວເລີກລາກັນ? ໂດຍ. ໂອ້ ຜູ້ຍິງຜູ້ຊາຍລູກເອື້ອຍ? ຜູ້ຍິງ. ຜູ້ຍິງເນາະ. ໂດຍ. ຄືຢູ່ນຳເອື້ອຍບໍ? ໂດຍ. ໂດຍ. ແລ້ວກໍຄືເປັນໂສດມານີ້ 12 ປີເນາະ. ໂດຍ. ມື້ນີ້ກໍເລີຍວ່າ ເປີດໃຈຫັ້ນນະ ຢາກເປີດໃຈ. ໂອ້ ເປີດໃຈນີ້ແນວໃດ ແບບຫາຄົນໂອ້ຄົນລົມ ຫຼືວ່າຫາຄູ່ຊີວິດເລີຍ? ຫາຄູ່ຊີວິດ. ຄູ່ຊີວິດ. ຫາຄູ່. ຢາກໄດ້ອາຍຸຈັກປີ ອາຍຸຜູ້ບ່າວນີ້? ຜູ້ບ່າວນະ? ໂດຍ. ອາດຊິລຸ້ນໃຫຍ່ກວ່າຂ້ອຍຫັ້ນລະ. ລຸ້ນໃຫຍ່ກວ່າເຈົ້າເນາະ. ແຕ່ເອົາຄົນມີເງິນມີຄຳ ເອົາຄົນດູແລເຮົາໄດ້. ໂດຍ. ໂອ້ ເອົາຄົນທີ່ແບບວ່າສາມາດເບິ່ງແຍງເຮົາ ກຸ້ມໂຫມ. ໂດຍ ກຸ້ມ. ອາຍຸໃຫຍ່ກວ່າ. ໂດຍ. 40-50 ຂຶ້ນເມືອແບບນີ້ບໍ? ໂດຍ ຈັ່ງຊີ້ ຄືຈັ່ງໃດກໍໄດ້ ຄືອາດຊິ 40 ຫຼືຈັ່ງໃດກໍໄດ້ ແຕ່ວ່າດູແລເຮົາໄດ້ຫັ້ນນະ. ເອົາຄົນທີ່ແບບມີເງິນກວ່າເຮົາເນາະ. ໂດຍ. ໂດຍ. ແບບຄືໜຸ່ມຝັ່ງໄທແບບນີ້ນະ ທາງເຈົ້າເຄີຍໂອ້ລົມບໍ່? ບໍ່ເຄີຍ. ບໍ່ເຄີຍເນາະ. ໂດຍ. ມື້ນີ້ກໍຖືວ່າອາດຈະເຄີຍເນາະ. ໂດຍ. ຕັ້ງແຕ່ມື້ນີ້ໄປວ່າຊັ້ນຊະ ກໍຄືມີເວລາໂອ້ລົມນຳເພິ່ນຢູ່ບໍ່? ມີ. ມີເນາະ. ໂດຍ. ໂອ້ ປັດຈຸບັນນີ້ທາງສາວຫຼ້ານ້ອຍໄດ້ເຮັດວຽກເຮັດງານຫຍັງຊະ? ຢູ່ເຮືອນຊື່ໆເດ້ ລ້ຽງອີ່ແມ່. ຢູ່ນຳອີ່ແມ່. ຢູ່ເຮືອນນຳແມ່. ໂດຍ. ເປັນລູກສາວດຽວບໍ? ນີ້ນະ. ໂດຍ. ໂດຍ. ລູກສາວດຽວ. ຖ້າວ່າມີລູກມີຜົວ ຊິໄປຢູ່ນຳສາມີໄດ້ບໍ່ຊະ? ເລື່ອງໄປນະໄປໄດ້. ໄປໄດ້ເນາະ. ໂດຍ. ບາງທີແບບວ່າເພິ່ນເປັນໜຸ່ມໄທບໍ່ ຫຼືວ່າໜຸ່ມທາງອື່ນທາງໄກເນາະ. ໂດຍ. ອາດຈະມາຢູ່ນຳບໍ່ໄດ້. ຄືຢູ່ນຳແມ່ນີ້ໄດ້ມີອາຊີບບໍ່ ຄ້າຂາຍບໍ່ ຫຼືວ່າ? ບໍ່ ຂ້ອຍຢູ່ຊື່ໆໄດ໋. ໂອ້ ແບບວ່າເງິນຄຳໃຊ້ແຕ່ລະມື້ໄດ້ສາມາດແຕ່ໃສ? ຕ້ອງເອົານຳເອື້ອຍ. ໂອ້ ຈະໄດ້ຊິເປີດໃຈຫາຄົນດູແລ. ໂອ້. ວ່າບໍ່ຢາກລົບກວນເຂົາຫັ້ນນະ. ເຂົາກໍເນາະ ພາລະເຂົາ. ໂດຍ ກໍຄອບຄົວໃຜຄອບຄົວມັນເນາະ. ໂດຍ. ກ່ຽວກັບໜຸ່ມໆນີ້ກໍຄືແບບມີສະເປັກຕາຍໂຕບໍ່? ສະເປັກຕາຍໂຕແນວໃດ? ແບບມັກຄົນແບບໜ້າຕາດີ ຄົນສູງ ຄົນຂາວ. ຄົນໜ້າຕາດີນະມັກ ອັນດັບແລກຕ້ອງໜ້າຕາດີ ຕ້ອງມີເງິນດູແລເຮົາໄດ້. ໂອ້ ໂດຍ ໜ້າຕາດີດູແລໄດ້ເນາະ. ໂດຍ. ມີເງິນ ຕ້ອງມີຄົນມີ ໃຊ່ ແມ່ນ ເອົາຄົນທີ່ມີລົດວີໂກ້ນະ ມີລົດໃຫຍ່ຂັບນະ. ໂອ້ ໂດຍ ແບບວ່າຖ້າສົມມຸດວ່າຖານະເທົ່າທຽມກັນນີ້ບໍ່ໄດ້ບໍ່? ຖານະເທົ່າທຽມກັນນະ? ໂດຍ ເທົ່າທຽມກັບເຈົ້ານີ້. ບໍ່. ບໍ່ໄດ້ເນາະ. ໂດຍ ຕ້ອງເອົາລື່ນ ຕ້ອງເອົາເຂົາມີເງິນກວ່າ ເຂົາລວຍກວ່າ. ເຂົາຈະລ້ຽງເຂົາອຸ້ມເນາະ. ໂດຍ. ໂດຍ ອັນນີ້ກໍຄືແບບເຮົາເອົາຕາມທີ່ເຮົາຢາກໄດ້ເນາະ. ໂດຍ. ຄືວ່າເວົ້າມາຕາມທີ່ວ່າໃຈເຮົານີ້ຕ້ອງການແບບນີ້ເນາະ. ໂດຍ. ຖ້າວ່າແບບໜ້າຕາເພິ່ນທຳມະດາ ແຕ່ວ່າເພິ່ນສາມາດເບິ່ງແຍງເຈົ້າໄດ້ ເອົາບໍ່? ໜ້າຕາທຳມະດາ ແຕ່ວ່າສາມາດ ຄືເຂົາມີເງິນຈັ່ງຊີ້ນະ. ໂດຍ ກໍໄດ້ເນາະ. ໂດຍ. ໂດຍ ຄັນວ່າເພິ່ນນີ້ເຄີຍມີລູກມີເມຍມາກ່ອນ ເຈົ້າກໍຮັບໄດ້ບໍ່? ກໍຕ້ອງເລີກກັບເມຍໃດ໋. ໂດຍ. ຖ້າເລີກກັບເມຍນີ້ຖືວ່າເອົາໄດ້ເນາະ. ຄັນຍັງບໍ່ເລີກນີ້ບໍ່ເອົາ. ເພາະເພິ່ນຍັງມີຢູ່ເນາະ. ເອີ ເພາະວ່າບໍ່ຢາກອັນນີ້ຂອງໃຜເນາະ. ໂດຍ ໂດຍ ເຂົ້າໃຈເນາະ. ໂດຍ ເຈົ້າ ເຈົ້າ ແມ່ນເນາະ. ໂດຍ. ຜູ້ບ່າວກິນເຫຼົ້າກິນເບຍສູບຢາເດ້ຊະ? ສູບຢານະຮັບໄດ້ ແຕ່ກິນເຫຼົ້າກິນເບຍກໍກິນໄດ້ ແຕ່ວ່າບໍ່ຕ້ອງກິນຫຼາຍ. ກິນພໍປະມານ ພໍຫອມປາກຫອມຄໍ. ໂດຍ. ໂອ້ ຄືທາງສາວຫຼ້ານ້ອຍນີ້ນະ ມັກໄປຫຼິ້ນໄປທ່ຽວບໍ່? ບໍ່ໄດ໋. ສົມມຸດຄັນໄດ້ຜົວ ຜົວພາໄປກໍໄປ ແຕ່ວ່າ ໂດຍ. ໂອ້ ຖ້າວ່າແບບໄປກັບໝູ່ກັບຄູ່ ໄປຊຸມແຊວນີ້ນະ ບໍ່ໄປ. ບໍ່ໄປບໍ່? ໂດຍ. ໂອ້ ໃຈບໍ່ມັກບໍ່ ຫຼືວ່າແບບເຮົານີ້ເງິນເຮົາຍັງບໍ່ເຖິງ? ຄືວ່າເງິນຍັງບໍ່ເຖິງຫັ້ນນະ. ແຕ່ວ່າຖາມວ່າຢາກໃຫ້ ຢາກອອກມາຫຼິ້ນກໍບໍ່ ວ່າໄປທ່ຽວ ໄປຫຼິ້ນໄປທ່ຽວນີ້ບໍ່ມັກ. ຄັນໄປນຳ ຄືມີໄດ້ຜົວແມ່ນບໍ່ ກໍໄປນຳຜົວນະໄປ. ໄປພ້ອມລູກພ້ອມຜົວ. ໂດຍ ໄປພ້ອມລູກພ້ອມຜົວຊີ້. ໂອ້ ໂດຍ ໂດຍ ໄດ້ເຮັດໄຮ່ເຮັດນາຢູ່ບໍ່ຊະ? ເຮັດ ແຕ່ວ່າຍັງບໍ່ໄດ້ຫວ່ານກ້າ. ໂອ້ ເອື້ອຍຍັງບໍ່ໄດ້ຫວ່ານກ້າ. ເຮັດນຳກັນກັບເອື້ອຍ. ໂດຍ. ໂອ້ ແບບວ່າທາງເຮົາຊິຖາມເນາະ ແບບວ່າຄືແບບທາງເຈົ້າບໍ່ໄດ້ຫາຫຍັງເອົາເງິນມາຈາກເອື້ອຍນີ້ເນາະ ແລ້ວມື້ໜຶ່ງນີ້ເຈົ້າໃຊ້ເງິນເບິດເທົ່າໃດ? ໄດ້ໃຊ້ຢູ່ບໍ່? ຂ້ອຍນີ້? ໂດຍ. ໃຊ້ກໍບໍ່ໄດ້ເບິດໃດ໋. ເບິດຢູ່ບໍ່ມື້ລະແສນ? ບໍ່ ຂ້ອຍໃຊ້ເງິນບໍ່ໄດ້ເກັ່ງ. ໂອ້ ບໍ່ເບິດ ມື້ລະແສນກໍບໍ່ເບິດ. ໂດຍ. ໂອ້ ຖ້າວ່າມີຜູ້ບ່າວນີ້ ເພິ່ນຊິດູແລເຈົ້າເດືອນລະ 4-5 ພັນນີ້ ເຈົ້າເອົາບໍ່? ເອົາ. ເອົາເນາະ. ໂດຍ. ເອົາ ແຕ່ແບບ ເອົາເງິນບໍ່ໄດ້ເນາະ. ແຕ່ຕ້ອງໄດ້ຄົບຫາເປັນຊູ້ກັບ ເປັນແຟນກັບເພິ່ນໃດ໋. ໂດຍ. ໂອ້ ເດືອນລະ 4-5 ພັນ ສຳລັບເຈົ້ານີ້ໂອເຄເນາະ. ໂດຍ. 5,000 ກໍ 3 ລ້ານແລ້ວເນາະ. ໂດຍ. ໂອ້ ຄືແບບເປັນຄົນທີ່ແບບວ່າໃຊ້ເງິນໃຊ້ຄຳບໍ່ເກັ່ງ ຫຼືວ່າແນວໃດ? ບໍ່ ຄັນມີກໍໃຊ້ ຄັນບໍ່ມີກໍບໍ່ໃຊ້. ຕາມສະຖານະການ. ໂດຍ. ເຮົາຕ້ອງປະຢັດເນາະຕອນນີ້. ເຮົາຕ້ອງປະຢັດ ເຮົາບໍ່ມີນະ. ໂດຍ ແລ້ວລູກເຕົ້າໄດ້ຮ່ຳຮຽນຢູ່ບໍ່ຈະ? ຮຽນ. ເພິ່ນຢູ່ຫ້ອງ ປ.ໃດ ມ.ໃດແລ້ວ? ມ.2 ແລ້ວໃດ໋. ໂອ້ ມ.2 ແລ້ວເນາະ. ໂດຍ. ໂດຍ ຖ້າວ່າເຈົ້າຊິມີສາມີໃໝ່ນີ້ ທາງລູກຊິພ້ອມບໍ່? ພ້ອມແລ້ວ ມັນແຮ່ງຢາກໄດ້ ມັນແຮ່ງຢາກໃຫ້ໄດ້ ແຮ່ງຢາກໃຫ້ມີ. ໂອ້ ຢາກໄດ້ພໍ່ແລ້ວ. ໂດຍ. ມີຜູ້ ຢາກໄດ້ແບບຜູ້ພາແມ່ ພາ ພາແມ່ ຫາສ້າງເນາະ. ສ້າງ ຢາກໄດ້ກັນ ຢາກໄດ້ພໍ່ລົດວີໂກ້ພຸ້ນໃດ໋ ໃຫ້ຫານະ. ໂອ້ໂຫ ມັນຢາກຄືໝູ່ນະ ເດັກນ້ອຍນະ ມັນໄປໂຮງຮຽນ. ເພິ່ນເຫັນພໍ່ແມ່ເຂົາເຈົ້າຂີ່ລົດວີໂກ້ໄປຮັບໄປສົ່ງ. ໂດຍ. ໂອ້ ໂດຍ ໂດຍ ຖ້າວ່າຜູ້ບ່າວຊິມາຫາຮອດເຮືອນຮອດຊານເດ້ຊະ? ມາກໍມາໄດ້. ຍິນດີຕ້ອນຮັບເພິ່ນບໍ່? ໂດຍ. ຊວນໄປທ່ຽວໄປຫຍັງກໍໄປໄດ້ບໍ່? ຊວນໄປທ່ຽວກໍໄປໄດ້. ໂດຍ ໃນການມາຫາຕ້ອງນັດລ່ວງໜ້າກ່ອນບໍ່ ຫຼືວ່າແບບຢາກມາມື້ໃດກໍໄດ້? ຕ້ອງໂທມາ. ໂທມາກ່ອນເນາະ. ໂດຍ. ເພື່ອເຂົາຍາກວຽກຍາກການເນາະ ເຂົາຕ້ອງໂທມາຫາເຮົາກ່ອນ ຕ້ອງຄຸຍ. ໂດຍ ຕ້ອງໂທມານັດກັນກ່ອນເນາະ ມື້ນັ້ນເດີ ວັນທີນັ້ນ ອ້າຍຊິໄປຫາ ກໍວ່າກັນໄປເນາະ. ໂດຍ. ມື້ນີ້ກໍຖືວ່າມາໂອ້ມາລົມກັນຄັ້ງແລກເນາະ. ອັນນີ້ເຮືອນເຈົ້າເອງບໍ່ນີ້? ຫຼັງນີ້ເຮືອນເຈົ້າເອງບໍ່? ບໍ່ ເຮືອນຍາດ ເຮືອນເຂົາ ອັນ ເຮືອນຂ້ອຍຢູ່ໃນພຸ້ນ. ຄືເຈົ້າມາຢູ່ ອັນນີ້ເຮືອນພີ່ນ້ອງຂ້ອຍ. ໂດຍ. ອອກມາຫຼິ້ນຢູ່ນີ້ບໍ່? ໂດຍ. ໂດຍ ຄືແຕ່ລະມື້ກໍຢູ່ແຕ່ເຮືອນຊີ້ແຫຼະເນາະ. ໂດຍ. ໂອ້ ບໍ່ໄດ້ໄປທາງໃດ. ຄືເຈົ້າມັກຢູ່ບໍ່ໃນການຄ້າຂາຍແບບນີ້ນະ? ຄ້າຂາຍນັ້ນນະ? ຄ້າຂາຍເຄື່ອງຂາຍຫຍັງແບບນີ້ມັກຢູ່ບໍ່? ມັກ. ໂອ້ ກໍນຳຜົວພາຫາສ້າງຄ້າຂາຍ ຄ້າຂາຍ. ໂດຍ ຖ້າເພິ່ນຢາກໄດ້ໄປຄ້າຂາຍຢູ່ຝັ່ງໄທເດຊະ ເຈົ້າໄປບໍ່? ໄປ. ໄປໄດ້ເນາະ. ໂດຍ. ຕ້ອງໃຫ້ເພິ່ນມາຮ້ອງມາຂໍກ່ອນບໍ່? ໂດຍ ຕ້ອງໃຫ້ມາຮ້ອງມາຂໍກ່ອນ. ໂອ້ ຄ່າສິນສອດເຈົ້າແພງບໍ່ຊະບັດນີ້? ຄ່າສິນສອດ ຄ່າດອງ ຊິສ່ຳຂອງສາວນັ້ນ ເທວີບໍ? ສາວ ບໍ່ຮູ້ເພິ່ນເນາະ ອັນນັ້ນ ຄ່າດອງເພິ່ນເທົ່າໃດ? 30 ລ້ານບໍ? 30 ລ້ານ ມີງົວມີຫຍັງບໍ່? ອາດຊິມີຫັ້ນແຫຼະ. 30 ລ້ານກີບ. ໂດຍ ອັນນີ້ເຫັນແຕ່ເຂົາກິນດອງ. ຊິເອົາສ່ຳນັ້ນແມ່ນບໍ່? ເອົາສ່ຳເພິ່ນ. ອັນນີ້ເປັນລູກຫຼ້າ ລູກສາວດຽວ. ຊິເອົາສ່ຳໃດຊະ? ສີ່ຫ້າໝື່ນ ຫຼືຮອດແສນ? ປະມານນັ້ນແຫຼະ ຄັນເນາະ ເຂົາມີເງິນຫຼາຍກໍເອົານັ້ນນະ. ແລ້ວແຕ່ເພິ່ນເນາະ. ໂດຍ. ຊິມາໂອ້ມາລົມກັນເນາະ. ກໍຖືວ່າ ໂອ້ ມື້ນີ້ອາກາດຮ້ອນແຮງເນາະມື້ນີ້. ອາກາດຮ້ອນ. ຝົນ ຄືຝົນຈະຕົກເນາະ. ເອົ້າ ຝົນ. ຄືແບບເຈົ້າເຮັດໄຮ່ເຮັດນານີ້ ເຂົ້າໄດ້ຫຼາຍບໍ່? ໄດ້ຈັກສອບ? ກໍພໍໄດ້ຢູ່ໃດ໋. ຮອດບໍ່ 100? ບໍ່ຮອດ ເອື້ອຍຜູ້ເຮັດ. ເຈົ້າມີແຕ່ວ່າຊ່ອຍຊື່ໆ. ໂດຍ. ໂອ້ ເຖົ້າແມ່ເພິ່ນອາຍຸຈັກປີແລ້ວຈ້ະ? 75 ໄດ້ປີນີ້. ໂອ້ ເພິ່ນເຖົ້າແລ້ວ ເຖົ້າຫຼາຍແລ້ວ. ເພິ່ນກໍຄືຊິຢາກໄດ້ລູກເຂີຍເນາະ. ໂດຍ ເພິ່ນຢາກໄດ້ລູກເຂີຍ. ພາລູກສາວເພິ່ນຫາເພິ່ນສ້າງເນາະ. ກ່ຽວກັບໜຸ່ມໆນີ້ເນາະ ກໍຄືເຈົ້າວ່າມັກຄົນໜ້າຕາດີ ແລ້ວກໍຄົນທີ່ແບບວ່າມີເງິນເນາະ ມີລົດມີໂກ້ເນາະ. ຖ້າວ່າໄດ້ຕາມນີ້ນີ້ ເຈົ້າພ້ອມສະຫຼະໂສດເລີຍບໍ່? ພ້ອມເອົາເລີຍບໍ່? ພ້ອມເອົາເລີຍ. ໂອ້ ບໍ່ຕ້ອງຄຸຍກັນດົນບໍ່? ກໍຊິຄຸຍກັນດົນຢູ່ແດ່. ປະມານຈັກເດືອນ? ກໍຊິ 2-3 ເດືອນ. 2-3 ເດືອນເນາະ. ໂດຍ. ຖ້າວ່າຄຸຍກັນເຂົ້າໃຈກັນນີ້ ມາຮ້ອງມາຂໍ. ໂດຍ ຄຸຍກັນມາຮ້ອງມາຂໍ. ໂດຍ ກໍຖືວ່າພ້ອມສະຫຼະໂສດເຕັມ 100 ແມ່ນບໍ່? ໂດຍ. ອາຍຸ 31 ປີເນາະ. ໂດຍ. ປັດຈຸບັນນີ້. ໂດຍ. ຄົນເຂົ້າມານີ້ 40-50 60 ນີ້ ເຈົ້າຊິເອົາບໍ່ 60 ນີ້? ເອົາ ຄັນມີເງິນຕ້ອງລ້ຽງເອື້ອຍໄດ້. ໂອ້ ຕ້ອງມີເງິນໃຫ້ຂ້ອຍໃຊ້. ໂດຍ. ຕ້ອງດູແລຄອບຄົວຂ້ອຍໄດ້. ໂດຍ. ຖືວ່າເລື່ອງອາຍຸເພິ່ນນີ້ບໍ່ຕິເນາະ. ຄັນມີເງິນ. ໂດຍ. ໂດຍ ຊັດເຈນພໍເນາະ ໜຸ່ມໆ ບໍ່ວ່າຊິເປັນໜຸ່ມຝັ່ງລາວ ຝັ່ງໄທ ຕ່າງປະເທດເນາະ. ໂດຍ. ຖ້າວ່າດູແລເອື້ອຍໄດ້ນີ້ ກໍຄືເລື່ອງອາຍຸ ໜ້າຕາບໍ່ຈຳກັດເນາະ. ໂດຍ. ນີ້ແຫຼະເພິ່ນວ່າເນາະ. ໂດຍ ກໍແມ່ນຄວາມເອື້ອຍ ທຸກມື້ນີ້ມັນຕ້ອງ ເຮົາຢູ່ເພາະເງິນ. ໂດຍ ແມ່ນບໍ່? ໂດຍ ຄືເຄື່ອງຂອງອີ່ຫຍັງກໍແພງໄປເບິດເນາະ. ຫຍັງກໍແພງເດ້ຊຸມື້ນີ້. ໂດຍ ຖ້າວ່າຄົນທີ່ຊິເຂົ້າມານີ້ກໍຕ້ອງເປັນຄົນທີ່ແບບສາມາດຍື່ນມືເຂົ້າມາຊ່ອຍເຮົາໄດ້ເນາະ. ໂດຍ. ໃນຍາມທີ່ວ່າເຮົາລຳບາກ ຫຼືວ່າ ໂດຍ ຈຳເປັນຕ້ອງໄດ້ໃຊ້ເນາະ. ໂດຍ. ໂດຍ ໂດຍ ມື້ນີ້ກໍມາເປີດໃຈເປັນຄັ້ງແລກເນາະ. ໂດຍ ກໍຖືວ່າໄດ້ໂອ້ໄດ້ລົມ ໄດ້ຖາມໄຖ່ກໍພໍສົມຄວນຢູ່ເນາະ. ໂດຍ. ກ່ຽວກັບໜຸ່ມໆເພິ່ນ ພໍ່ຮ້າງພໍ່ໝ້າຍລູກຕິດກໍໄດ້ເນາະ. ໂດຍ. ຖ້າມີເມຍ ຍົກເວັ້ນຖ້າມີເມຍຖືວ່າບໍ່ຜ່ານ ບໍ່ເອົາ ບໍ່ຜ່ານ. ໂດຍ ກໍຖືມີແຕ່ວ່າໃຫ້ສົມຮັກສົມຫວັງເນາະເອື້ອຍເນາະ. ໂດຍ. ໃຫ້ພົບພໍ້ຕາມທີ່ໃຈເອື້ອຍປາດຖະໜາເນາະ. ໂດຍ ຕາມທີ່ເອື້ອຍປາດຖະໜາໄວ້ນະ ຄືຄົນໄທ. ຄົນໄທແມ່ນບໍ່? ໂດຍ. ໂອ້ ມັກໜຸ່ມໄທ. ແນ່ນອນ ໜຸ່ມໄທນີ້ເພິ່ນມີລົດວີໂກ້ທຸກຄົນເນາະ. ໂດຍ ໂດຍ ຕ່າງແຕ່ວ່າເອົາຂ້າມໄດ້ບໍ່. ເອົາ ຄົນລາວກໍມີເນາະ. ໂດຍ ເອີ ຄົນລາວກໍມີ ເອື້ອຍກໍວ່າໄທລາວ ເອື້ອຍກໍເອົາເບິດ. ໂດຍ ເອົາເບິດ. ເອື້ອຍກໍບໍ່ໄດ້ຕິ. ໂດຍ. ໂດຍ ໂດຍ. ກະເອົາຄົນສາມາດດູແລເອື້ອຍໄດ້ ແລະ ມີເງິນມີທອງເອື້ອຍໃຊ້ແຫຼະ. ຂຶ້ນຢູ່ກັບຄົນຊິເຂົ້າມາຫາເນາະ. ໂດຍ ເພິ່ນຊິເປັນໜຸ່ມທາງໃດ ກໍມີແຕ່ວ່າໃຫ້ເອື້ອຍຕັດສິນໃຈເອົາເອງເນາະ. ໂດຍ ວ່າຄົນຄົນນັ້ນຈະມີນິໄສແບບໃດ ສາມາດເບິ່ງແຍງເຈົ້າໄດ້ບໍ່ເນາະ. ໂດຍ. ແຕ່ວ່າຕ້ອງຄົນບໍ່ຂີ້ຖີ່. ໂດຍ ຖ້າຂີ້ຖີ່ບໍ່ເອົາບໍ່? ໂດຍ. ເອົາຄົນທີ່ແບບໃຈດີ ໃຈດີ ມີນ້ຳໃຈ. ໂດຍ ຮູ້ຈັກແບ່ງປັນເນາະ. ໂດຍ. ຖ້າວ່າຂີ້ຖີ່ນີ້ ໂອ້ ບໍ່ຜ່ານເດ້ເນາະ. ໂດຍ. ຢາກໄດ້ແຕ່ເຮົາ ບັດບໍ່ຢາກຊ່ອຍເຮົາແບບນີ້ເນາະ. ໂດຍ. ກໍບໍ່ໂອເຄເນາະ ສະໜຸກ. ໂດຍ ໂດຍ. ກໍບໍ່ມີຫຍັງຫຼາຍເນາະ ປິດທ້າຍນີ້ກໍຂໍໃຫ້ສົມຮັກສົມຫວັງເນາະເອື້ອຍເນາະ. ໂດຍ. ຈັ່ງໃດກໍໄວ້ພົບພໍ້ກັນໃນຄລິບໜ້າເນາະ. ໂດຍ. ໂດຍ ໂດຍ ສະບາຍດີ. ສະບາຍດີ.